ຜູ້ສາວພີ່ນ້ອງ. ມື້ນີ້ບໍ່ໄດ້ໄປໃສພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ເຮືອນພີ່ນ້ອງ ຂາຍນ້ຳປັ່ນເນາະ. ໃຜໃຈດີກະມາອຸດໜູນແດ່ເດີ. ສາວລີເປີດຮ້ານຂາຍນ້ຳປັ່ນພີ່ນ້ອງເນາະ ຂາຍນ້ຳດູດເດ້ວ່າຊັ້ນພີ່ນ້ອງເນາະ. ນີ້ ນ້ຳດູດກໍຄືເອົານ້ຳນີ້ໃສ່ນ້ຳແຂງແລ້ວກໍດູດ ດູດ ດູດ. ມື້ນີ້ກໍບໍ່ໄດ້ໄປໃສ ກໍຈະມາຣີວິວຮ້ານນ້ຳປັ່ນເລັກໆຂອງສາວລີກັບບ່າວນຶກ ພີ່ນ້ອງ. ບ່າວນຶກກັບສາວລີໄດ້ໄປຊື້ຕົວໄມ້ຕົວນີ້ພີ່ນ້ອງເນາະ. ເທົ່າໃດ 1,000 ກວ່າບາດພີ່ນ້ອງເນາະ. ເພາະວ່າຕົວເກົ່າມັນປວດແລ້ວພີ່ນ້ອງເນາະ ມັນເປ່ເພແລ້ວ ໃຊ້ງານບໍ່ໄດ້ພີ່ນ້ອງ. ໂທມັນນີ້ຈະຮົ່ວພີ່ນ້ອງເນາະ ຮົ່ວ. ອັນນີ້ມັນໂທມັນນີ້ມັນຈະຮົ່ວພີ່ນ້ອງ. ເຮົາກໍເລີຍຊື້ຕົວໃໝ່ມາໃສ່ເນາະ. ຕົວເກົ່າອັນໃສ່ບໍ່ຮອດອາທິດກໍເປ່ແລ້ວພີ່ນ້ອງເນາະ. ສາວລີໄປໄລ່ໝາພີ່ນ້ອງເນາະ ໝາເຂົ້າມາເຂົ້າເຮືອນ. ມື້ນີ້ບ່າວນຶກບໍ່ໄດ້ໄປໃສເດ້. ເອົາ ທັກທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນຶກບໍ່ໄດ້ໄປຫາຜູ້ສາວຢູ່ບ່ອນໄກພີ່ນ້ອງເນາະ. ມື້ນີ້ພັກຜ່ອນໄປທຸກໆມື້ເມື່ອຍແຮງ. ມື້ນີ້ພັກຜ່ອນກ່ອນພີ່ນ້ອງເນາະ ຢູ່ບ້ານ. ມື້ນີ້ກໍອາກາດກໍຮ້ອນໆ ພີ່ນ້ອງເນາະ. ຕອນນີ້ກໍເວລາ 5 ໂມງປາຍແລ້ວພີ່ນ້ອງ 5 ໂມງຕອນແລງ ຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ສາວລີໄປໄລ່ໝາ ໝາເຮັດຫຍັງລີ? ມັນຄາບຂີ້ເຫຍື້ອ ຂະຫຍະ. ສະບາຍດີ. ສະບາຍດີ. ປໍ ສາວລີ ຍໍມືດີໆ ສະບາຍດີເດ້. ສະບາຍດີ. ສະບາຍດີພີ່ນ້ອງເນາະ. ມື້ນີ້ບໍ່ໄດ້ໃສ່ເກີບ ໃຫ້ສາວລີມາຣີວິວຮ້ານນ້ຳປັ່ນເນາະ ເພາະວ່າມື້ນີ້ເຮົາບໍ່ໄດ້ໄປໃສເດ້ເນາະ. ຊ່ວງນີ້ສາວລີກໍບໍ່ໄດ້ໄປເລາະຖ່າຍລາຍການນຳບ່າວນຶກໃດ ມີແຕ່ຢູ່ເຮືອນຂາຍນ້ຳປັ່ນພີ່ນ້ອງເນາະ. ມີຫຼາຍສີຫຼາຍລົດຊາດພີ່ນ້ອງເນາະ. ຣີວິວດູ ມີຫຍັງແດ່? ມີຊາຂຽວ ນົມເຢັນ ຊາເຢັນພີ່ນ້ອງ. ຊາເຢັນ ຊານົມເຢັນ. ແລ້ວເຮົາກໍຂາຍອັນນ້ຳເດ້ພີ່ນ້ອງ ນ້ຳດູດເນາະ. ເອີ້ນວ່ານ້ຳດູດບໍ່? ນ້ຳດູດພີ່ນ້ອງເນາະ. ຖົງໜຶ່ງແມ່ນ 5,000 ກີບພີ່ນ້ອງເນາະ ປະມານ 7 ບາດ. ຖົງ 5,000 ກັບ 10,000. ແມ່ນ ມີຖົງ 5,000 5,000 ກໍປະມານ ຖ້າເປັນເງິນບາດກໍປະມານ 7 ບາດນີ້ແຫຼະພີ່ນ້ອງ. 10,000 ແມ່ນ 15 ບາດນີ້ລະ. ປະມານນັ້ນແຫຼະພີ່ນ້ອງເນາະ. ສາວລີມື້ນີ້ບໍ່ໄດ້ຂາຍດີປານໃດພີ່ນ້ອງເນາະ ລູກຄ້າ. ແມ່ນ ມື້ວານນີ້ກໍໄດ້ຂາຍດີໜ້ອຍໜຶ່ງເນາະ ແຕ່ວ່າມື້ນີ້ກໍບໍ່ໄດ້ຂາຍດີພີ່ນ້ອງເນາະ. ມີອັນໄຂ່ມຸກເດ້ພີ່ນ້ອງເນາະ. ອັນນີ້ແມ່ນເຮົາຊື້ມາແລ້ວກໍເຮົາຈະຕົ້ມເອົາແມ່ນບໍ່ສາວລີ? ແມ່ນເລີຍ ຕົ້ມເອງ. ແມ່ນໆ ຕົ້ມເອງພີ່ນ້ອງນີ້ ເຮົາຕົ້ມເອງ. ແຕ່ເຮົາຊື້ນັ້ນ ມື້ນັ້ນເຮົາຊື້ແມ່ນ ມັນຈະບໍ່ແມ່ນໄຂ່ມຸກແມ່ນບໍ່? ແມ່ນ. ມັນບໍ່ແມ່ນໄຂ່ມຸກ. ອັນນັ້ນບໍ່ແມ່ນ. ມັນຈະເປັນແບບຄ້າຍໆແບບ ແມ່ນຫຍັງວະ ຂະໜົມແມ່ນຫຍັງແບບ ແມ່ນເປັນຂະໜົມ ເປັນຄ້າຍໆແບບເຂົ້າປາດເນາະ. ໂດຍ. ຈັກເຂົາເອີ້ນຊື່ວ່າຈັ່ງໃດຮູ້ພີ່ນ້ອງເນາະ. ອັນນີ້ກໍຈະເປັນນ້ຳຫຍັງ ນ້ຳເຊື່ອມ ນ້ຳເຊື່ອມພີ່ນ້ອງເນາະ. ເປັນນ້ຳທີ່ຕົ້ມແລ້ວກໍໃສ່ນ້ຳຕານພີ່ນ້ອງເນາະ. ຫວານຮອດຫົວໃຈວ່າຊັ້ນ. ແລ້ວກໍມີນົມນຳ ແລ້ວກໍມີໃສ່ນົມ. ອັນນີ້ແຊບພີ່ນ້ອງເນາະ ຫວານດີເນາະ. ໂທໄມ້ນີ້ກໍບ່າວນຶກກໍໄດ້ບອກແລ້ວ ມື້ກີ້ເຮົາໄດ້ຊື້ຕົວໃໝ່ເນາະ. ໂດຍ ອັນນີ້ໄດ້ຊື້ຕົວໃໝ່. ແມ່ຊື້ຕົວໃໝ່ມາພີ່ນ້ອງເນາະ ລາຄາ 1,000 ກວ່າບາດພີ່ນ້ອງເນາະ. ມື້ເຮົາໄປຊື້ມື້ນັ້ນເນາະ ຂີ້ຝຸ່ນຫຼາຍໆ ພີ່ນ້ອງເນາະ. ເຂົາເຈົ້າກຳລັງກໍ່ສ້າງ ກຳລັງແປງຖະໜົນຫົນທາງຢູ່ພີ່ນ້ອງເນາະ ໄປໃນເມືອງພຸ້ນແຫຼະເນາະ. ຢູ່ນີ້ເຂົາເຈົ້າບໍ່ຂາຍ ຢູ່ເມືອງພຽງເນາະ ຕ້ອງໄດ້ໄປເມືອງໄຊຍະພຸ້ນພີ່ນ້ອງເນາະ ຕົວເມືອງໄຊຍະບູລີພຸ້ນແຫຼະເນາະ. ກໍໄກເຕີບເດ້ພີ່ນ້ອງເນາະ 30 ປາຍກິໂລແມັດພຸ້ນແຫຼະ. 30 40 ປາຍກິໂລແມັດນີ້ພີ່ນ້ອງເນາະ. ແລ້ວກໍພລາສຕິກບັນຈຸ ບັນຈຸນ້ຳກ້ອນ ນ້ຳກ້ອນ ນ້ຳແຂງພີ່ນ້ອງເນາະ. ເຮົາກໍຊື້ໃໝ່ນີ້ 180,000 ແມ່ນບໍ່? ໂດຍ. ກະພໍໄດ້ຢູ່ພີ່ນ້ອງເນາະ ໃສ່ນ້ຳແຂງກະໄດ້ຫຼາຍຢູ່ເນາະ. ໄມໂຄຣວ່າຊັ້ນເນາະ ເຂົາຂຽນວ່ານີ້ໄມໂຄຣ. ອັນນັ້ນແມ່ນຕົວເກົ່າເນາະ ບັນຈຸໄດ້ໜ້ອຍພີ່ນ້ອງເນາະ ຕົວເກົ່າ ເຮົາຊື້ຕົວໃໝ່ມາ. ນີ້ກໍເປັນຫຼອດດູດໄຂ່ມຸກພີ່ນ້ອງເນາະ. ນີ້ ອັນນີ້ແມ່ນຫຼອດທໍ່ດູດ ອັນນ້ຳດູດພີ່ນ້ອງເນາະ. ນີ້ ມົດຫຼາຍເດ້ພີ່ນ້ອງເນາະ ເບິ່ງໃນກ້ອງຄືບໍ່ເຫັນໃດ ມັນມີມົດນ້ອຍໆ ມັນກໍມົດຂຶ້ນພີ່ນ້ອງເນາະ. ໃຜທີ່ໃຈດີກໍມາແວະອຸດໜູນແດ່ເດີເນາະ ມາຊື້ຊ່ວຍແດ່ເດີ ມາຊື້ຊ່ວຍສາວລີແດ່ເນາະ. ສາວລີກໍເຫງົາໆຢູ່ນີ້ພີ່ນ້ອງເນາະ. ມື້ນີ້ລູກຄ້າບໍ່ມາກໍຢາກຫຼັບ ຢາກຫຼັບພີ່ນ້ອງ. ຖ້າມື້ໃດທີ່ລູກຄ້າມາຊື້ຫຼາຍກໍບໍ່ຢາກຫຼັບ. ນ້ຳດູດກໍບໍ່ໄດ້ຂາຍດີເດ້ມື້ນີ້ກໍ ແຕ່ກໍເຮົາຫາກໍເອົາມາຂາຍອັນໂຕນີ້ພີ່ນ້ອງເນາະ. ສີ່ຫ້າມື້ນີ້ແມ່ນເຮົາຂາຍແຕ່ນ້ຳປັ່ນພີ່ນ້ອງເນາະ. ແຕ່ວ່າເປັນນ້ຳດູດນີ້ແມ່ນເຮົາຫາກໍມາຂາຍ ໄດ້ຂາຍມື້ນີ້ ວັນນີ້ໄດ້ຂາຍແຕ່ສອງຖົງ ໄດ້ແຕ່ 15 ບາດຊື່ໆມື້ນີ້ພີ່ນ້ອງເນາະ. ສຳລັບອັນນີ້ເນາະ ສຳລັບນ້ຳດູດ ຫຼືວ່າເປັນນ້ຳອັດລົມພີ່ນ້ອງເນາະ. ໃສ່ນ້ຳແຂງແລ້ວກໍດູດໆ ອາກາດຮ້ອນແບບນີ້ຕ້ອງເຢັນໆເນາະ ສາວລີ. ສາວລີຊຶ້ງເບິ່ງຫຍັງຢູ່? ເຫງົາ ບໍ່ມີລູກຄ້າເລີຍ. ອັນນີ້ກະແມ່ນຫຍັງນີ້ລີ? ອັນນີ້ນົມ. ອັນນີ້ກະນົມພີ່ນ້ອງເນາະ. ໂດຍ. ແມ່ນຫຍັງນີ້? ອ່ານວ່າຈັ່ງໃດ? ຄົນຫວານຊິບໍ່? ຄົນຫວານພີ່ນ້ອງ ຄົນຫວານ ຄົນຫວານພີ່ນ້ອງເນາະ. ມັນເປັນນ້ຳເລີຍ. ເທົ່າໃດກໍເຮົາຊື້ມື້ນັ້ນນະ ມື້ນີ້ນະ 70 ແມ່ນບໍ່? ໂອ້ ອັນນີ້ 70 ພີ່ນ້ອງເນາະ 70 ປະມານ 100 ກວ່າບາດພີ່ນ້ອງເນາະ. ນີ້ 70 ພັນ. ເວລາເຮົາປັ່ນເນາະ ອັນເຄື່ອງປັ່ນໂຕນີ້ມັນດັງແຮງພີ່ນ້ອງ ຢູ່ນີ້. ມື້ນີ້ລູກຄ້ານີ້ບໍ່ຫຼາຍພີ່ນ້ອງເນາະ ໄດ້ຂາຍໜ້ອຍເດ້. ແຕ່ເຊົ້າຮອດແລງ ມື້ນີ້ໄດ້ຂາຍຈັກຈອກ? ປະມານສາມສີ່ຈອກພີ່ນ້ອງເນາະ ສາມສີ່ຈອກຊື່ໆ. ມື້ນີ້ບໍ່ໝານເລີຍພີ່ນ້ອງເນາະ. ໃຜໃຈດີກໍມາແວະອຸດໜູນແດ່ເນາະ ໃຜທີ່ຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ. ຖ້າເປັນ FC ທາງໄທກໍສັ່ງໄດ້ ບັກໄກໆໄປຮອດພຸ້ນແລ້ວມັນລະລາຍ ເປັນນ້ຳທະເລເລີຍເນາະ ຢູ່ໄກເດ້. ດຽວນ້ອງຈະຂຶ້ນໄປເບິ່ງ ນີ້ ອຸປະກອນເຮົາເປັນອັນໃສ່ປະສົມນ້ຳປັ່ນເນາະ ມີນ້ຳຕານ ແລ້ວກໍນົມ. ອັນນີ້ມັນ ອັນນີ້ກໍ ປອງເກົ່າແມ່ນບໍ່ນີ້? ບໍ່ ນົມ ຍັງໃສ່ໄດ້ຢູ່ບໍ່? ຍັງໃສ່ໄດ້ ຍັງຢູ່ນີ້ ຍັງໜ້ອຍໜຶ່ງພີ່ນ້ອງເນາະ. ອັນນີ້ແມ່ນນົມໂຕນີ້ ເພາະວ່າມັນໝົດແລ້ວ. ອັນເປັນຖົງນີ້ເຮົາໃສ່ໂຕນີ້ພີ່ນ້ອງເນາະ. ສ່ວນອັນນີ້ເຂົາຈະເອີ້ນຫຍັງນີ້ນະ? ອັນນີ້ຫຍັງເກາະ ໂຟມ. ຮະ? ເປັນ ຝຸ່ນ ເປັນຝຸ່ນ ນົມຝຸ່ນພີ່ນ້ອງເນາະ. ໃສ່ເຂົ້າໄປ ເພີ່ມຄວາມຫວານອີກເນາະ. ໄຂ່ມຸກນີ້ ເປີດເບິ່ງດູ. ໄຂ່ມຸກນີ້ເຮົາຕົ້ມເອງເລີຍພີ່ນ້ອງ ຊື້ມາແລ້ວກໍຕົ້ມເລີຍເນາະ. ອັນນີ້ມັນແຂງໝົດແລ້ວ. ໜ້າແຊບແຮງພີ່ນ້ອງ ແນ່. ມື້ນີ້ບໍ່ມີຄລິບລົງ ແລ້ວກະມື້ວານນີ້ບ່າວນຶກໄດ້ອັບຄລິບລົງພີ່ນ້ອງ ແຕ່ວ່າພໍດີມັນມີບັນຫາໜ້ອຍໜຶ່ງ ບ່າວນຶກກໍເລີຍລົບຖິ້ມເນາະ. ໃນຄລິບນັ້ນມັນຜິດກົດມາຫຍັງມັນເນາະ. ມັນກໍເລີຍລົບຖິ້ມ ກຳລັງແກ້ໄຂຢູ່ພີ່ນ້ອງເນາະ. ດຽວຈະລົງທີຫຼັງເດີ ລໍຕິດຕາມ ຖ້າຕິດຕາມໄວ້ພີ່ນ້ອງເນາະ. ຮ້ານຂອງສາວລີນີ້ກະຢູ່ບ້ານດົງຫຼວງ ເມືອງພຽງ ຮ່ອມ 13 ພີ່ນ້ອງເດີ. ນີ້ 13 ເຂົ້າມາຫັ້ນແລ້ວກະແມ່ນແຫຼະພີ່ນ້ອງເນາະ. ແລ້ວກະຈະມີຮ້ານຂາຍເຄື່ອງຍ່ອຍຢູ່ພຸ້ນແຫຼະເນາະ ປ້າອິນທອນເນາະ ລາວກະໄດ້ຂາຍເຄື່ອງດີເນາະ. ອັນນີ້ອາກາດຮ້ອນແຮງພີ່ນ້ອງເນາະ ສາວລີ ຮ້ອນແຮງ ແກ່ເສື້ອແຂນຍາວ ນຸ່ງເສື້ອກ້າມເລີຍເນາະ. ມັນອາກາດຮ້ອນພີ່ນ້ອງ ນຸ່ງເສື້ອແຂນຍາວ ເສື້ອຄຸມບໍ່ໄດ້ເນາະ ອາກາດຮ້ອນ. ເພາະວ່າເຮົາກໍບໍ່ມີແອພີ່ນ້ອງເນາະ. ຂະໜາດເດືອນມີນາ ບໍ່ຮອດເດືອນເມສາເທື່ອ ຮ້ອນສ່ຳນີ້ແລ້ວພີ່ນ້ອງເນາະ. ເດືອນພຶດສະພາແຮ່ງຮ້ອນພີ່ນ້ອງເນາະ. ບຸນສົງການນີ້ຄືຊິມ່ວນເນາະປີນີ້. ມ່ວນ. ປີນີ້ມ່ວນໄດ໋ເນາະ. ໄປເຕັ້ນເນາະ ໃຫ້ສາວລີເຕັ້ນໃຫ້ເບິ່ງຈັກໜ່ອຍເດ້. ແປງດີໆໃຫ້ ບາງທີຄັນເຮົາແປງບໍ່ດີ ເຂົາເຈົ້າບໍ່ມາຊື້ໄດ໋. ແປງດີໆ ສາວລີແປງ. ແຟນຕາພີ່ນ້ອງ ນີ້ ແຟນຕາ ມີຫຼາຍສີພີ່ນ້ອງ. ອັນນີ້ແມ່ນ ເອີ້ນວ່າໂກກາໂກລາ ລົດຊາດດັ້ງເດີມວ່າຊັ້ນພີ່ນ້ອງເນາະ ນ້ຳຕານນ້ອຍກວ່າວ່າຊັ້ນ. ໂອ້ ຍັງເຫຼືອໜ້ອຍແລ້ວນີ້. ອັນນີ້ເຂົາມັກກິນຫຼາຍເນາະ ມັນຈຶ່ງໝົດໄວພີ່ນ້ອງເນາະ. ນົມເຢັນພີ່ນ້ອງ ນົມເຢັນ ໂຕນີ້ໝົດໄວເດ້. ສາວລີໄດ້ຂຽນຕິດໄວ້ນີ້ພີ່ນ້ອງເນາະ ຢ້ານເຂົາເຈົ້າບໍ່ຮູ້ ແລ້ວກະເພື່ອອ່ານຊື່. ຊາຂຽວນົມ ອັນນີ້ຍັງຫຼາຍຢູ່ ເຂົາບໍ່ມັກກິນດອກ ຊາຂຽວນົມນີ້. ເຂົາມັກກິນແຕ່ໂຕນີ້ ສີອ່ອນນີ້ ຊົມພູ ແລ້ວກະເຜືອກ ອັນນີ້ມັນເຜືອກພີ່ນ້ອງເນາະ ແມ່ນວ່າເຜືອກເນາະ. ນີ້ ມື້ນີ້ກະຊິປະມານນີ້ແຫຼະພີ່ນ້ອງເນາະ ມາຣີວິວຮ້ານຂາຍນ້ຳປັ່ນ. ຮ້ານຂາຍນ້ຳປັ່ນເປີດໃໝ່ເດນີ້. ສາວລີກໍເປັນແມ່ຄ້າໃໝ່ພີ່ນ້ອງເນາະ. ເບິ່ງ ມາເບິ່ງບັນຍາກາດບ້ານເນາະ ບ້ານ. ລູກຄ້າມາແລ້ວ ລູກຄ້າມາແລ້ວເນາະ. ເດັກນ້ອຍກໍມັກກິນພີ່ນ້ອງເນາະ. ນີ້ລະ ຍິ້ມໃສ່ກ້ອງເບິ່ງດູ ນີ້ ນ້ອງຫຼ້າມາຊື້ເນາະ. ຊື່ວ່າຈັ່ງໃດນະ ຜູ້ສາວນ້ອຍ? ຊື່ເຖົ້າ. ຮະ? ຊື່ຂາວຫວາ? ເອີ ຜູ້ບ່າວນີ້ ຜູ້ບ່າວນີ້ຊື່ຫຍັງ? ຮະ? ຜູ້ບ່າວຊື່ຫຍັງ? ຜູ້ບ່າວນີ້ຊື່ຫຍັງນີ້? ຜູ້ບ່າວຫຼໍ່ບໍ? ຊື່ຜູ້ບ່າວຫຼໍ່ບໍ? ສີອ່ອນນີ້ ເຂົາມາກິນແຕ່ສີອ່ອນນີ້ພີ່ນ້ອງ ເຫັນບໍ່? ນີ້ຍັງໜ້ອຍດຽວ ຊິເບິດແລ້ວພີ່ນ້ອງເນາະ. ເບິ່ງວິທີການປັ່ນນ້ຳປັ່ນຂອງສາວລີ. ໃສ່ທຳອິດກະໃສ່ນ້ຳແຂງລົງກ່ອນເນາະ. ເພິ່ນກະຮູ້ຫັ້ນແຫຼະພີ່ນ້ອງ ແຕ່ວ່າບໍ່ນຶກກະຕັ້ງ ບໍ່ມີຫຍັງເວົ້າກະເວົ້າໄປພີ່ນ້ອງເນາະ ອະທິບາຍໄປເນາະ. ໃຜທີ່ຮູ້ແລ້ວກະຢ່າວ່າກັນເດີເນາະ ບໍ່ນຶກກະເວົ້າໄປຕາມພາສາຂອງບໍ່ນຶກ. ໃສ່ນົມລົງໄປ ນົມນີ້ມັນຫວານໆກວ່າເນາະ. ຊີມເບິ່ງ ເມື່ອກີ້ຫວານເດ້ພີ່ນ້ອງເນາະ. ມື້ນີ້ກິນຈັກຈອກແລ້ວລະ? ຮະ? ຫາກໍຈອກດຽວນີ້. ອໍ ມື້ນີ້ເນາະ ມື້ວານນີ້ໄດ້ຊື້ບໍ່? ເອີ ມື້ວານນີ້ກໍໄດ້ຊື້ ຊື້ທຸກມື້ເນາະ ມັນແດດຮ້ອນເດ້. ເອີ ໃສ່ອັນ ນ້ຳຕານ ນ້ຳເຊື່ອມແລ້ວ. ເອີ ຟັງສຽງມັນ ສຽງດັງແຮງພີ່ນ້ອງເນາະ. ອັນໂຕນ້ອຍໆຫັ້ນ ໂຕນ້ອຍໆນັ້ນ ສຽງມັນຈະບໍ່ດັງແຮງປານໃດພີ່ນ້ອງເນາະ. ໂຕໃຫຍ່ນີ້ມີສຽງມັນດັງແຮງ ແລ້ວກະມັນແຮງເດ້. ມັນປັ່ນກະມັນລະອຽດດີພີ່ນ້ອງເນາະ ມັນແຫຼກດີເນາະ ມັນລະອຽດດີ. ປັ່ນດົນໆແດ່ເພື່ອມັນອັນນັ້ນ ປັ່ນດົນໆໃຫ້ມັນລະອຽດດີ ໃຫ້ມັນແຫຼກດີ. ເອີ ມັນແຮງເດ້ນ້ອງ. ໂດຍ. ຈັກໂຕນີ້ນະ ຈັກປັ່ນ ເຄື່ອງປັ່ນໂຕນີ້ມັນແຮງພີ່ນ້ອງເນາະ. ໃສ່ລົງໄປ ງາມໆ. ອູ້ ເປັນຕາແຊບແທ້. ໃສ່ໄຂ່ມຸກແລ້ວບໍ່? ໃສ່ແລ້ວ. ໃສ່ແລ້ວ ໄຂ່ມຸກຢູ່ອັນທາງກອງທາງພື້ນພີ່ນ້ອງເນາະ. ເອົາຝາໃສ່ປິດເນາະ ຝາປິດ ກໍໃສ່ຖົງຫິ້ວພີ່ນ້ອງເນາະ. ໂອ້ ໄຂ່ມຸກ ໃສ່ໄຂ່ມຸກໃຫ້ຫຼາຍໆເດ້ ດູດໄຂ່ມຸກກິນແຊບໆ. ອ້າວ ອ້າວ ບັດນີ້ ໂອ້ຍ ເອົາສອງຈອກຫວາ? ໂອ້ ເອົາສອງຈອກເນາະ. ກິນ ຄິດວ່າເອົາຈອກດຽວແລ້ວປ່ຽນກັນດູດ ບໍ່ແມ່ນນະ. ຈັບເງິນມາໃບ 20 ພັນ 20 ພັນກີບພີ່ນ້ອງ. ຢ້ານບໍ່ພໍເນາະ ກິນຈອກດຽວ. ແຊບບໍ່ລະ? ແຊບບໍ່? ແຊບ. ບັນຍາກາດຍາມແລງພີ່ນ້ອງເນາະ ຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວ ນີ້ພີ່ນ້ອງ. ນີ້ ຕາເວັນກໍໃກ້ຊິຕົກດິນແລ້ວພີ່ນ້ອງ. ຕອນນີ້ກະຊິຮອດ 6 ໂມງແລງແລ້ວໄດ໋ເນາະ. 6 ໂມງກະ ຕອນນີ້ກະມັນຍັງແຈ້ງຢູ່ພີ່ນ້ອງເນາະ. ລາເອົາຫຍັງ? ເອົາອັນສີຫຍັງ? ສີເຜືອກ. ສີເຜືອກ. ອໍ ຜູ້ເອື້ອຍເອົາສີເຜືອກ ຜູ້ນ້ອງເອົາສີອ່ອນເນາະ ສີອັນດອກບົວ ສີຊົມພູ. ມື້ວານນີ້ນີ້ ນ້ຳເຊື່ອມນີ້ເຕັມນີ້ພີ່ນ້ອງ ແຕ່ວ່າເບິດເລີຍມື້ວານນີ້ ເພາະວ່າລູກຄ້າມາຊື້ຫຼາຍເດ້. ປັ່ນ ປັ່ນ ປັ່ນ. ໄຂ່ມຸກເບິ່ງດູ ເບິ່ງໄຂ່ມຸກດູ ສາວລີ ໄຂ່ມຸກ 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 ເບິ່ງດູ ຈັບມາ ໃສ່ໄຂ່ມຸກລົງກ່ອນພີ່ນ້ອງເນາະ. ປັ່ນໆ ໃສ່ລົງໄປເນາະ. ໂອເຄ. ເປັນຕາແຊບແທ້. ອັນນີ້ແມ່ນປັ່ນເຜືອກເນາະພີ່ນ້ອງເນາະ ເປັນສີແບບນີ້. ເຮົາຂາຍຈອກ 10 ພັນພີ່ນ້ອງເນາະ ປະມານ 14 15 ບາດນີ້ລະ. ຕອນນີ້ຢູ່ລາວກະແມ່ນຫຍັງກະແພງເບິດພີ່ນ້ອງເນາະ ຄ່າຄອງຊີບແພງແຮງຢູ່ລາວຕອນນີ້ພີ່ນ້ອງເນາະ. ເງິນກະເອົາເງິນບາດເນາະ 1000 ບາດ ແລກປ່ຽນເປັນເງິນກີບນີ້ໄດ້ 630,000 ເນາະ. ບາງມື້ມັນກະເລດມັນລົງກະໄດ້ແຕ່ 629,000 ກີບພີ່ນ້ອງເນາະ ຕໍ່ 1000 ບາດ. ກະຊິປະມານນີ້ພີ່ນ້ອງເນາະ. ມື້ນີ້ກະບໍ່ໄດ້ໄປໃສ ກະມາຣີວິວຮ້ານ ເພາະວ່າມື້ນີ້ເຮົາກະບໍ່ໄດ້ໄປໃສ ແລ້ວກະບໍ່ມີຄລິບລົງເນາະ ບໍ່ມີຄລິບລົງໃຫ້ພີ່ນ້ອງໄດ້ເບິ່ງໄດ້ຮັບຊົມ. ໂອເຄ ສຳລັບຄລິບນີ້ກະບ່າວນຶກກັບສາວລີ ແລ້ວກະນ້ອງໆ ນ້ອງນ້ອຍເນາະ ນ້ອງຂາວແມ່ນບໍ່? ນ້ອງຂາວ ຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວພໍ້ກັນໃນຄລິບຕໍ່ໄປພີ່ນ້ອງເນາະ. ສາວລີ ສະບາຍດີ ສະບາຍດີພີ່ນ້ອງ. ໂອເຄ.